ໜຶ່ງພະຍາຖືກຈັບສະຫຼາກໄດ້, ພະອົງໄດ້ໄຕ່ຕອງວ່າ ເຖິງຕົນຈະເປັນກະສັດຜູ້ມີອຳນາດ, ແຕ່ກໍຕ້ອງຮັກສາສັດຈະ, ຄືຕ້ອງປະຕິບັດຕາມທີ່ໄດ້ຕົກລົງເອົາໄວ້. ຈຶ່ງໄດ້ຮຽກເອີ້ນມະເຫສີ ແລະ ນາງສີດາຜູ້ເປັນລູກສາວມາຫາຕົນເພື່ອກ່າວອຳລາ.